ດຽວໆ ທັກທາຍກ່ອນ. ສະບາຍດີ ສະບາຍດີ ພວກເຮົາແກ້ງສ້າກັນ ຕອນນີ້ຢູ່ທີ່ບັນຍາກາດຂອງເທິງພູ. ຍັງບໍ່ຮູ້ວ່າເຮົາມາເຮັດຫຍັງຢູ່ເທິງພູແບບນີ້ເນາະ ແຕ່ວ່າຕອນນີ້ຕ້ອງຂໍເຮງເຊີນກັນກ່ອນ. ຂໍພົບກັບໄອ້ໂຕ້ Green Discovery. ສະບາຍດີອ້າຍ. ກິດຈະກຳມື້ນີ້ກໍຕ້ອງໄດ້ເອັກເຊີໄຊກັນເດ້ ອອກກຳລັງກາຍ ມີຍ່າງ ຍ່າງຂຶ້ນພູ ແລ້ວກໍມີອັນໄຕ່ຂັ້ນໄດ ວ້າວ ໄຕ່ຂັ້ນໄດຂຶ້ນໜ້າຜາ ແລ້ວກໍຂີ່ສະລິງເນາະ ຊິບລາຍລົງມາ. ແມ່ນແລ້ວ ແລະ ຄວາມເມື່ອຍຄວາມຍາກກໍເຮົາຈຶ່ງຂຶ້ນໄປເບິ່ງກັນອີກວ່າມັນຊິຍາກຊິງ່າຍແນວໃດ. ໂອ້ຍ ນ້ອງກໍຢາກຮູ້ວ່າຊິເມື່ອຍສ່ຳໃດ ຊິເມື່ອຍສ່ຳໃດ. ໄປເລີຍ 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 ໄປເລີຍ. ຄ່າກັບການຍ່າງຂຶ້ນມາ. ແມ່ນ ແລະແລ້ວເນາະ ເຮົາກໍຮອດບ່ອນພັກຂອງເຮົາ ແລ້ວກໍບ່ອນກິນເຂົ້າຂອງເຮົາແລ້ວ. ເມື່ອຍ ເມື່ອຍ ແຕ່ກໍຄຸ້ມ ງາມດີ ງາມດີເນາະ. ແຕ່ວ່າຕອນນີ້ເຮົາກໍພັກຜ່ອນ ກິນເຂົ້າກິນນ້ຳກ່ອນ. ເອົາໄວ້ແລ້ວ ໄປຂີ່ສະລິງກັນຕໍ່. ໄປກັນເດີ ໄປເລີຍ. ຂີ່ສະລິງມາໄກໆແບບນີ້ ຕ້ອງນີ້ເລີຍ ເປັບຊີ ແຊບซ่າກັບພວກເຮົາເອງ. ໂອ້ຍ ເປັນຈັ່ງໃດ? ເມື່ອຍ ເມື່ອຍມັນ ເອກໍຈົນໜ້າແດງ ອັນນີ້ກໍຈົນສົບແດງ ກ່ຽວກັນບໍ່? ເວົ້າເລື່ອງສະລິງເດີ ເວົ້າແທ້ ອາເລັກມາບໍ່ຮອດຈຸດໝາຍຈັກເທື່ອ. ແບບໝຸນເອົາສະລິງ. ບໍ່ ອ້າຍກໍຢາກຫົວໄດ້ ຂີ່ມາຮອດກາງແລ້ວແບບ ມັນນ້ຳໜັກບໍ່ຢູ່ ນ້ຳໜັກມັນເບົາໂພດເນາະ. ເອົາເປັນວ່າຕື່ນເຕັ້ນອີກຫຼາກຫຼາຍເນາະ ແບບວ່າທຣິບວັງວຽງຂອງພວກເຮົາຍັງມີຫຼາຍໆຢ່າງໃຫ້ຄົ້ນພົບ. ຜູ້ໃດຄົນລາວຂອງພວກເຮົາທີ່ວ່າທ່ຽວລາວຍັງບໍ່ຄົບທົ່ວເນາະ ໄປຫາທ່ຽວກັນໄດ້ ໂດຍສະເພາະແມ່ນຕິດຕາມທາງແກ້ງສ້າຂອງພວກເຮົານີ້ກໍຊິຮູ້ວ່າມີໃຜແບບວ່າເຮົາໄດ້ໄປທ່ຽວຫຍັງຈັ່ງໃດ ກໍໄດ້ມາກັນຕື່ມ. ແຕ່ວ່າຕ້ອງຂອບໃຈກັບທີມງານເພິ່ນໄດ້ ໃຫ້ພວກເຮົາໄດ້ເຫັນພາບບັນຍາກາດເທ່ໆ ແລ້ວກໍໄປບຸກແບບນີ້ເນາະ. ກໍຂອບໃຈກັບໄອ້ໂຕ້ເນາະ ແລ້ວກໍໄອ້ໂຕ້ ແລ້ວກໍທີມງານ Green Discovery ເນາະ. ເປັນຈັ່ງໃດ ເຂົາເຈົ້າຢູ່ໃສລະ? ເຮົາຢູ່ແລ້ວ ໄປ ເອົາໄປຕິວ່າຊັ້ນ ໄປ ບາຍບາຍ. ສະບາຍດີ ມື້ນີ້ຊູໂມ່ ແລະ ມີມີ ແກ້ງສ້າກໍຢູ່ທີ່ນີ້ເລີຍ ໄອສະເກັດ ຢູ່ທີ່ໄອເຕັກເກົ່າຊັ້ນ 2 ນີ້. ສ່ວນມື້ນີ້ພວກເຮົາຈະມາໂຊຝີປາກ ເອີຍ ຝີມືຝີເທົ້າ. ຊັ້ນເຂົ້າໄປຫຼິ້ນເລີຍບໍ? ໄປເລີຍ. ແຮງ ແຕ່ວ່າຕອນນີ້ຊູໂມມີຂ່າວດີມາບອກອີກແລ້ວ. ສຳລັບໃຜທີ່ວ່າຢາກມາຫຼິ້ນໄອສ໌ສະເກັດແນ່ ຊູໂມມີຂອງມາແຈກອີກແລ້ວ. ແຈກຈັ່ງໃດ ເວົ້າມາເລີຍ. ງ່າຍໆ ແຕ່ກະຕິກາງ່າຍໆ ພຽງແຕ່ທ່ານແຊຄລິບວິດີໂອນີ້ ຫຼືວ່າຄລິບແກ້ງສ້າ EP ນີ້ ກໍຮັບໄປເລີຍຄົນລະ 2 ປີ. ວ້າວ 2 ປີເນາະ. ໂດຍສຳລັບມື້ນີ້ ມິມີ ແລະ ຊູໂມ ຕ້ອງຂໍຂອບໃຈສູນການຄ້າລາວໄອເຕັກ ທີ່ໃຫ້ພວກເຮົາມາແບບຫຼິ້ນໄອສ໌ສະເກັດແບບມ່ວນມັນແບບນີ້ເນາະ. EP ຕໍ່ໄປພວກເຮົາຊິເຮັດຫຍັງ ກິດຈະກຳຫຍັງ ຢ່າລືມຕິດຕາມພວກເຮົາເດີ້. ບາຍບາຍ.